ອ້ ກຳເຮົາປ່ອຍນີ້ມັນຊິບໍ່ຄົບບໍ່ນີ້ເນາະ? ບໍ່ໄດ້ຫັກແລ້ວແຂ້ງ. ແສນໜຶ່ງເນາະ ດຽວເຮົາຊິເອົາໄປເພິ່ນໄປ ຊິໄຖ່ຊີວິດເພິ່ນໄປປ່ອຍ. ແມ່ນໆ ດຽວເຮົາຊິຊື້ເອົາໄປປ່ອຍດອກ ພີ່ນ້ອງ ບໍ່ໄດ້ເອົາໄປກິນເນາະ. ເອົາ ໂດຍ ຂອບໃຈ ດຽວເຮົາເອົາໄປປ່ອຍ ປ່ອຍຢູ່ປ່າພຸ້ນແຫຼະ. ດຽວໄຖ່ຊີວິດເພິ່ນ ພີ່ນ້ອງເອີຍ. ໂອ້ຍ ກະບາບເດ້ ມັນກໍ ເຮົາຢາກມັນຄົບເດ້. ໂອ້ຍ ບໍ່ເປັນຫຍັງ ຂ້ອຍຈັບໄວ້ແລ້ວ. ໝັ້ນໃຈຂອງໃນມືຂອງຂ້ອຍຢູ່. ເອົາຕົວນີ້ອອກນຳ. ຕົວນີ້ເຈັບແຮງແລ້ວຕົວນີ້. ຕົວນີ້ໄດ້ບ່ອນຖືກກັບ. ໂອ້ ລົດມາພີ້ບໍ່? ບໍ່ ເອົາມາ. ຈັບລົດ ຈັບລົດ ບໍ່ເປັນຫຍັງ ຂ້ອຍ ໂອ້ ຈັບລົດ ຈັບລົດ. ຫຍັງເດ້ບາດນີ້ພີ່ນ້ອງ? ໂອ້ ມັດປາກ ມັດປາກມັດແຂ້ງລາວໄວ້ພີ່ນ້ອງເອີຍ. ໂອ້ ປ້າ ເພິ່ນຂາຍບໍ່ນີ້? ເພິ່ນເອີ້ນອີ່ຫຍັງອັນນີ້? ມັດປາກລາວນີ້ພີ່ນ້ອງເອີຍ ມັດຕີນ ເຊືອກມັດປາກມັດຕີນ. ໂອ້ຍ ກະບາບເດ້. ເລັກນ້ອຍ ມັນໃສ່ກັບ ເພິ່ນເອົາມາຂາຍບໍ່? ຂາຍ. ເທົ່າໃດ ເພິ່ນຂາຍເທົ່າໃດ? ແສນໜຶ່ງ. ແສນໜຶ່ງ. ແມ່ນແຫຼະ. ຍັງບໍ່ໄດ້ຕາຍບໍ່? ຍັງ ມັນຖືກກັບເດ້ ຖືກຕີນມັນ. ເອົ້າ ມັນ ເຂົາມັດແລ້ວ. ເຂົາວ່າເຮົາປ່ອຍໄປນີ້ ມັນຊິໄປຢູ່ບໍ່ນີ້? ເອົາມາໄປແລ້ວ. ໂອ້ຍ ນີ້ພີ່ນ້ອງເອີຍ ເປັນຕາອີ່ຕົນແທ້ນີ້. ແສນໜຶ່ງເນາະ. ໂອ້ ອຸ້ຍ ໂອ້ ມັດໄວ້ຄັກແນ່ແທ້ນີ້. ອັນເພິ່ນເອີ້ນຫຍັງບ້ານເຈົ້າ? ຮະ? ບໍ່ລະ ເອີ້ນຫຍັງອັນນີ້? ເຂົາບໍ່ຮູ້ຄືກັນ ຈັກແນວຫຍັງ. ມັນເຫັນບໍ່? ບໍ່ແມ່ນ ເຫັນ ຕຸແຣງທີ່ວ່າປ້າປານໄປຈອບ. ໂອ້ ເຫັນນັ້ນແລ້ວອັນນີ້. ໄລ່ດອກ ໄອ້ໄຫ້ກໍໃຫ້ໄປ. ໂອ້ຍ ນີ້ພີ່ນ້ອງເອີຍ ເອົາໄປປຽກກ່ອນ. ບໍ່ແມ່ນເຫັນອັນນີ້. ຮະ ບໍ່ແມ່ນບໍ່? ບໍ່ແມ່ນ. ແມວ ບໍ່ແມ່ນແມວ. ເອົາກັບຕຸແຣງເລີຍ. ເຫັນ ເຫັນ ເຫັນອົ້ນ ເຫັນນັ້ນນະ. ອັນນີ້ມັນມັກກະປູມັນກິນນີ້. ໂອ້ ມັນຢູ່ຕາມຫ້ວຍເດ້ໂຕນີ້. ມັກຢູ່ຕາມຫ້ວຍ ຕາມມັນ ຕາມເຊເນາະ. ໂອ້ຍ ພີ່ນ້ອງເອີຍ ແຕ່ກະບາບ ເພິ່ນເອົາມາແຕ່ໄກຕິບໍ່ອັນນີ້? ໄກ ຢູ່ພູພຸ້ນບໍ່? ຈັກເຂົາຖືກຫຍັງເຂົາໄດ້. ໂອ້ ນີ້ກະບາບແລ້ວນີ້ພີ່ນ້ອງເອີຍເນາະ ຢ້ານແຂ້ງຫັກໄດ້ໄປຈັກເນາະ. ຈັກແລ້ວ. ໂອ້ ກຳເຮົາປ່ອຍນີ້ມັນຊິບໍ່ຄົບບໍ່ນີ້ເນາະ? ບໍ່ໄດ້ຫັກແລ້ວແຂ້ງ. ແສນໜຶ່ງເນາະ ດຽວເຮົາຊິເອົາໄປເພິ່ນໄປ ຊິໄຖ່ຊີວິດເພິ່ນໄປປ່ອຍ. ແມ່ນໆ ດຽວເຮົາຊິຊື້ເອົາໄປປ່ອຍດອກ ພີ່ນ້ອງ ບໍ່ໄດ້ເອົາໄປກິນເນາະ. ເອົາ ໂດຍ ຂອບໃຈ ດຽວເຮົາເອົາໄປປ່ອຍ ປ່ອຍຢູ່ປ່າພຸ້ນແຫຼະ. ດຽວໄຖ່ຊີວິດເພິ່ນ ພີ່ນ້ອງເອີຍ. ໂອ້ຍ ກະບາບເດ້ເນາະ ເຫັນສັດສາວາສິ່ງ ຜູກແຂ້ງຜູກຂາໄວ້ແບບນີ້ ກໍຄິດເຫັນ ໂອ້ຍ ພີ່ນ້ອງເອີຍເນາະ ຄິດເຫັນແຕ່ຕູ້ພໍ່. ເອົາ ດຽວຊິປ່ອຍເອົາທຳບຸນເນາະ. ເຫັນອັນນີ້ ເຫັນອົ້ນ ເຫັນ ເຫັນຄືກັນ. ເຫັນຄືກັນ ແຕ່ວ່າເຫັນໂຕນີ້ ເຫັນ ນີ້ມັນບໍ່ມີ ບໍ່ໄດ້ກິນໝາກ. ມີແຕ່ກິນກະປູ ມັນຢູ່ຕາມຫ້ວຍ. ແຕ່ວ່າເຫັນແບບໜຶ່ງນະ ມັນກິນໝາກໄມ້ເນາະ ແຕ່ວ່າເຫັນອັນນີ້ ເຫັນໝິນນີ້ພີ່ນ້ອງເອີຍ. ໂອ້ ດຽວຊິເອົາໄປປ່ອຍ. ໂອ້ຍ ກະບາບລາວເດ້ພີ່ນ້ອງເອີຍ. ນີ້ ຊິເອົາໄປປ່ອຍ. ໂອ້ ແຕ່ກະບາບລາວ ມັດແຂ້ງມັດຂາໄວ້ພີ່ນ້ອງເອີຍ. ໂອ້ຍ ປາກກະມັດນະ. ປາກກະມັດ ແສນໜຶ່ງ. ເນາະ ໄຖ່ຊີວິດເພິ່ນ. ດຽວຊິເອົາໄປປ່ອຍເດີພີ່ນ້ອງເດີ ເນາະ. ໂອ້ຍ ແຖວໃກ້ນີ້ບໍ່ກ້າປ່ອຍດອກ ຊິເອົາໄປປ່ອຍ. ເຫັນຄິວເນາະ ເຫັນຄິວ ເຫັນໝິນ ຄິວປ່ອຍມື້ນັ້ນເນາະ. ແມ່ນ ເຫັນໂຕນັ້ນແຫຼະ. ເອົາ ຄືບໍ່ໜັກແທ້ເນາະ ມື້ ຊ່ຳນີ້ແຫຼະເນາະ. ແຕ່ວ່າອັນນີ້ໃຫຍ່ກວ່າຊ້ຳບໍ່ຈັກ. ໃຫຍ່ກວ່າ. ອ້າຍ ພີ່ນ້ອງເອີຍ ໂຕບັກໃຫຍ່. ໂອ້ ມັດຂາ ມັດຂາອີກ ແຕ່ວ່າບາດເຈັບຢູ່ຂາກະ ແຕ່ວ່າ ເຈັບແນ່ ຖືກກະລັບ. ແສນໜຶ່ງ. ເປັນຫຍັງເດີຫຼ້າເດີ ບໍ່ເປັນຫຍັງ. ດຽວບ່າວຈັນຊິໄຖ່ຊີວິດເຈົ້າໄປປ່ອຍເນາະ. ເອົາຂາອອກກ່ອນຢູ່ເນາະ ເບິ່ງຢູ່ຫັ້ນ ຢ້ານມັນເຈັບເດ້ນີ້ພີ່ນ້ອງເອີຍ. ແຕ່ວ່າຂາກໍ ຄຳວ່ານີ້ຢ້ານມັນໄປແຖວນີ້ແຫຼະ ຢ້ານບໍ່ໄດ້. ໃຊ້ມັດບໍ່? ອຸດ ຈຸດ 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 ປາກມັດເນາະ ປາກ ເອີຍ ບໍ່ຟ້າວກໍຢ່າ ບໍ່ຟ້າວກໍຢ່າ ຢ້ານມັນໄປ ຢ້ານມັນໄປແຖວນີ້ ຢ້ານເດັກນ້ອຍເອົາຄືເກົ່າຫັ້ນນະ. ເອົາໄປປ່ອຍຢູ່ປ່າກໍແລ້ວກັນ. ພີ່ນ້ອງ ຕອນເຊົ້າໆເລີຍມື້ນີ້ເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ດຽວຊິທຳບຸນມື້ນີ້ພີ່ນ້ອງເອີຍເນາະ ທຳບຸນໃຫ້ຕູ້ພໍ່ ທຳບຸນຕູ້ພໍ່ວ່າຈັນເນາະ ໃຫ້ພົ້ນຈາກຄວາມຕາຍ ໄປປ່ອຍເປັນອິດສະຫຼະພາບອີກຄັ້ງແລ້ວກັນເນາະ. ພີ່ນ້ອງເອີຍເນາະ ຕອນເຊົ້າໆ ອາກາດດີໆ ພີ່ນ້ອງເອີຍເນາະ ມາພົບມາພໍ້ທີ່ເຫັນ ພີ່ນ້ອງເອີຍເນາະ ຕອນເຊົ້າ. ໂອ້ຍ ຫາປ່ອຍເທົ່າໃດເດ້ບາດນີ້ ພີ່ນ້ອງເອີຍເນາະ. ຢ້ານວ່ານັ້ນເດ້ນີ້ ເຂົ້າໄປເບິ່ງຢູ່ທາງໃນອີກໜ້ອຍໜຶ່ງ. ເປັນປ່າເປັນສວນເພິ່ນເນາະ. ໂອ້ ແຖວນີ້ກໍຄືໜ້າຊີວິດຊິແລ້ວ ພີ່ນ້ອງເອີຍເນາະ ປ່າໄມ້ເລິກແລ້ວເດ້ນີ້. ປ່າ ແຖວນີ້ແຫຼະ ໄດ້ແລ້ວ. ອ້າວ ໂອເຄ ພີ່ນ້ອງເອີຍ ໄປ ລົງໄປເບິ່ງນຳກັນ. ໂອ້ຍ ປ່າຮົກຢູ່ແຖວນີ້ ປ່າສະຫງວນຢູ່ເນາະ. ເພິ່ນມາພີ້ ແມ່ນ ແກ້ປາກ ແກ້ປາກຢ້ານມັນຄົບ. ໄດ້ຢູ່ ໄດ້ຢູ່ແຖວນີ້ເນາະ. ນີ້ແຖວນີ້ເປັນປ່າ ປ່າຖືວ່າປ່າດົງດິບຢູ່ແຖວນີ້ພີ່ນ້ອງ. ແລ້ວກໍມີຫ້ວຍມີຮ່ອງ. ໂຕນີ້ນະ ເພິ່ນວ່າມັນບໍ່ໄດ້ກິນໝາກໄມ້ເດ້ ມັນຊິກິນພວກກະປູ ພວກສັດ ຈັ່ງພໍມັນຈັ່ງໝິ່ນເນາະ. ໂອ້ຍ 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 ໃຈເຢັນ ເບິ່ງເດ້ ເບິ່ງເດ້ ມັນບໍ່ໄດ້ຢ້ານຄົນເດ້ໂຕນີ້ເດ້. ດຽວ ເອົາໄວ້ກ່ອນເດີ. ມາພີ່ນ້ອງເອີຍ ໂອ້ ເນາະ ຕອນເຊົ້າໆ ອາກາດດີໆ ມື້ນີ້ພີ່ນ້ອງເອີຍ ມາກໍພົບກັບພໍ່ ຢູ່ໜ້າບ້ານນ້ອງເຈືອງເນາະ. ຄິດວ່າໄປສັງຫ້ອຍເຕັງຢູ່ພີ່ນ້ອງເອີຍ ຕີງນວນໆຢູ່. ໂອ້ຍ ເບິ່ງຄັກໆໂລດ ແມ່ນອີເຫັນເນາະ ເຫັນນ້ອຍ ບໍ່ແມ່ນນ້ອຍເດ້ພີ່ນ້ອງ ເບິດແມ່ເດ້ໂຕນີ້. ເພາະວ່າເຫັນນີ້ນະ ເຫັນມັນ ເຫັນຂາສັ້ນເນາະ ໂຕທີ່ວ່າເຮົາປ່ອຍມື້ກ່ອນຫັ້ນແຫຼະ ອັນນີ້ພີ່ນ້ອງເອີຍ. ໂອ້ ຖືກກັບເນາະ ເດັກນ້ອຍເພິ່ນວ່ານະ ເດັກນ້ອຍຖືກກັບແລ້ວມັນເອົາມາຂາຍ ມັດປາກໄວ້ ຢ້ານວ່າມັນຂົບແຍ່ງໜີ ເພິ່ນວ່ານະ ພີ່ນ້ອງເອີຍເນາະ. ອ່ະ ນີ້ແຫຼະ ກ່ອນອື່ນກໍທັກທາຍສະບາຍດີພໍ່ແມ່ພີ່ນ້ອງກັນອີກຮອບໜຶ່ງເດີເນາະ ພີ່ນ້ອງເນາະ. ມື້ນີ້ບັນຍາກາດຕອນເຊົ້າໆ ຖືວ່າມື້ງາມຍາມດີກໍແມ່ນ ມື້ນີ້ມາພົບມາພໍ້ອີເຫັນ ທີ່ເພິ່ນຜູກມັດທີ່ຕຽມຈະຂາຍເນາະ ຫຼືວ່າເອົາໄປທຳເປັນອາຫານນະ ລໍມື້ຈະຖືກເຊືອດຢູ່ພີ່ນ້ອງເອີຍ. ແຕ່ວ່າມາພົບມາພໍ້ເພິ່ນກ່ອນມື້ນີ້ ດຽວຊິຖືໂອກາດນີ້ທຳບຸນເນາະ ໃຫ້ຕູ້ພໍ່ ຖືວ່າຕູ້ພໍ່ກະໄດ້ຈາກໄປຫາກະໄດ້ 3 ມື້ເນາະ 4 ມື້ນີ້ພີ່ນ້ອງເອີຍ 4 ມື້. ກະຖືວ່າມື້ບຸນມື້ສິນມື້ແຈກໃຫ້ເພິ່ນນີ້ກະຍັງບໍ່ທັນຮູ້ເນາະ ຍັງບໍ່ທັນໄດ້ວ່າກັນພີ່ນ້ອງເອີຍ. ຜູ້ໃດຫຼັງປີໃໝ່ຈັ່ງວ່າກັນເນາະ ກະຊິເລັວໆນີ້ແຫຼະພີ່ນ້ອງເອີຍເນາະ. ເພາະວ່າເຮົາກະຢາກໃຫ້ມັນແລ້ວພີ່ນ້ອງເອີຍ ບໍ່ຢາກໃຫ້ພໍ່ລໍນານວ່າຊັ້ນຊະ. ເພິ່ນກໍທໍລະມານຢູ່ໃນຫັ້ນກໍຫຼາຍແລ້ວວ່າຊັ້ນຊະເນາະ. ເຮັດຈັ່ງໃດຊະພີ່ນ້ອງເອີຍເນາະ ຄວາມລົ້ມຄວາມຕາຍ ໃຜກໍຢື້ບໍ່ໄດ້ເນາະ ຮອດມື້ເພິ່ນຊິໄປຊັ້ນນະວ່າພີ່ນ້ອງເອີຍ. ມີແຕ່ຄິດແນວນັ້ນແຫຼະ ມັນຈັ່ງເຮັດໃຫ້ໃຈເຮົາຮູ້ສຶກດີແດ່ຫັ້ນນະພີ່ນ້ອງເອີຍເນາະ. ນີ້ແຫຼະ ມື້ນີ້ກໍຊິທຳບຸນເນາະ ໃນນາມຂອງພໍ່ເດີພີ່ນ້ອງເດີເນາະ ທຳບຸນໃຫ້ພໍ່ເນາະ. ເບິ່ງກ່ອນ ເອີຍ ເຢັນເດີ ໃຈເຢັນເດີ ປ່ອຍເດີ ເອົາໄປ ມັນບໍ່ໄດ້ຢ້ານຄົນເດ້ໂຕນີ້ເດ້. ປ້າ ໂອ້ ໃຫຍ່ແທ້ນີ້ ຈະບໍ່ແມ່ນທ້ອງຊ້ຳບໍ່ຈັກ. ງາມຊ້ຳເນາະ. ໂອ້ຍ ພີ່ນ້ອງເອີຍ ຊ່າງໄປກິນເພິ່ນ ຊ່າງໄປເອົາມາກິນແທ້ນີ້ ນີ້. ມັດຂາມັດແຂ້ງເລີຍ. ຄືງາມແທ້ນີ້ເນາະ. ຊິເຮັດໄດ້ເຮົາບາດນີ້ ເນາະ. ຈັບປາກມັນໄວ້ກ່ອນ ຈຶ່ງມັດຂາ ມັດແກ້ຂາເນາະ. ແມ່ນ ຈັບ ຮອດ ເພິ່ນຄືຮ້າຍແທ້. ເຮັດໄດ້ນີ້ ຂ້ອຍຢ້ານໄດ້ຂ້ອຍບາດນີ້. ບໍ່ຮ້າຍ ບໍ່ຮ້າຍ ບໍ່ຮ້າຍເດີ. ເພາະວ່າລາວຢ້ານ ລາວປ້ອງກັນຕົວລາວເອງແລ້ວ. ຈັບຄໍ ຈັບຄໍ ເຈົ້າຈັບຄໍ. ຂ້ອຍຊິຈັບຕົວນີ້ມັນ. ເຮີ້ຍ ເຮີ້ຍ ຢ່າໄດ້ຂ້ອຍ. ເຮີ້ຍ ໃຈເຢັນ ໃຈເຢັນ ໃຈເຢັນ. ໄປຊ່ອຍເຈົ້າ ໄປຊ່ອຍເຈົ້າ ໄປຊ່ອຍເຈົ້າ. ໂອເຄ ເດີ ຄວາມອິດສະຫຼະໄປເດີ ໄປເດີ. ເດີ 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 ເດີ. ໂອ້ ໄປເດີ ໄປເດີ. ໂອ້ ໂຕນີ້ຄືໄປໄວເນາະ. ມື້ນັ້ນຄືນັ້ນພີ່ນ້ອງເອີຍ. ໂອ້ ຕາຍແລ້ວ. ຢ່າໃຫ້ໄປຈັບເດີ ຫຳເດີ ບາດນີ້ເດີ. ໂອ້ ໄປແລ້ວພີ່ນ້ອງເອີຍ. ໂອ້ ໂຕບັກໃຫຍ່ໜຶ່ງ. ໂຕນີ້ຢາກຢ້ານຄົນຢູ່ໂຕນີ້ເນາະ. ປົກໃຫຍ່ເລີຍໂຕນີ້. ຕົກລົງຢາກສູ້ເນາະ. ມື້ນັ້ນໂຕຢາກສູ້ ມັນເປັນໂຕຜູ້ນະ ມື້ນັ້ນນະ. ອັນນີ້ໂຕແມ່. ໄປແລ້ວບໍ່ພີ່ນ້ອງ? ໄປຮອດໃສແລ້ວເບິ່ງ ໄປອອກທາງເດ້. ຂິວຕິດມືຕິດຕີນເດ້ພີ່ນ້ອງ. ໄລ່ເພິ່ນໄປປ່າເລິກກ່ອນ. ເຮີ້ຍ ເຫັນບໍ່? ປຸ ໄປລະ. ປຸ ຍິນແຕ່ສຽງໄປແລ້ວພີ່ນ້ອງເອີຍ. ເດີ ໄປເດີ ໄປເດີ. ມາແລ້ວ. ອໍ ສຽງໂຄກໆໄປພີ່ນ້ອງເອີຍ. ເຮົາຈະໄປຖືກແຮ້ວເຂົາອີກເດີ. ໂອ້ຍ ເນາະ ອອກແມ່ແຜ່ລູກເດີພີ່ນ້ອງເອີຍເນາະ. ຄືນອິດສະຫຼະພາບໃຫ້ທາງອີເຫັນມື້ນີ້ພີ່ນ້ອງເອີຍເນາະ. ໂຕເຫັນ ເປັນໂຕເຫັນເພດແມ່ເນາະ ມື້ນີ້ ຖືວ່າອອກແມ່ແຜ່ລູກໄດ້ເດ້ພີ່ນ້ອງເອີຍເນາະ. ທ້ອງອັນ ທ້ອງໃຫຍ່ແລ້ວ ແຕ່ວ່າບັງເອີນໄປຫາກິນຕາເບິ່ງພີ່ນ້ອງເອີຍ ໄປຖືກກະລັບເຂົາເນາະ ກະເລີຍຖືກງັບມາຂາຍ. ດີເທາະວ່າຈັ່ນມາພົບມາພໍ້ກ່ອນພີ່ນ້ອງເອີຍ. ຖ້າຜູ້ອື່ນພໍ້ນີ້ ໂອ້ຍ ແມ່ນເປັນອາຫານເຂົາແທ້ໆແຫຼະ. ອັນນີ້ບ່າວຈັນຕື່ນນອນມາຕອນເຊົ້າມາພົບພໍ້ເລີຍເນາະ ຢູ່ໜ້າບ້ານນ້ອງສອນ. ໂອ້ຍ ໂອ້ຍ ວ່າຊິໃຫ້ເພິ່ນເບິ່ງຄວາມງາມຢູ່ໜ້ອຍໜຶ່ງກີ້ນີ້ເນາະ ບໍ່ທັນພີ່ນ້ອງເອີຍ ໄປວ່າງໆ ເນາະ. ຄິດວ່າເພິ່ນລົງມາຊິສູ້ເນາະ. ແມ່ນ ທີ່ເຫັນແຕ່ກ່ອນນັ້ນສູ້ເດ້. ອັນນີ້ເພິ່ນຊິແມ່ນຢາກໄປແຮງອັນນັ້ນດອກກໍໄດ້. ເອົາ ດີໃຈປານນີ້ພີ່ນ້ອງເອີຍເນາະ. ທາງພວກເຮົາກະໄດ້ທຳບຸນຕອນເຊົ້າ ປ່ອຍໜຶ່ງຊີວິດ ກະອາດຈະບໍ່ແມ່ນໜຶ່ງຊີວິດເດ້ເນາະ ເພາະວ່າຊົງຊິເປັນຫຼາຍຊີວິດຢູ່. ໂດຍ ເພາະວ່ານຳລູກໃນທ້ອງພີ່ນ້ອງເອີຍ. ແມ່ນ ອີລຸຍຢູ່ເນາະ. ອີລຸຍຢູ່. ອັນນີ້ ອັນໂຕນີ້ນະ ມັນຊິບໍ່ໃຫຍ່ ມີແຕ່ປະມານນີ້ ອັນໂຕນີ້ນະນະ. ມັນບໍ່ຄືເຫັນໂຕໜຶ່ງນັ້ນ ເຫັນອົ້ມ ເຫັນອັນນັ້ນໃຫຍ່ຫັ້ນນະເນາະ. ອັນນີ້ເພິ່ນເອີ້ນເຫັນຫຍັງນະພີ່ນ້ອງເອີຍ ເຫັນ ມັນຊິມີເຫັນອົ້ມບ້ານເຮົາເອີ້ນເນາະ ແລ້ວກໍມີເຫັນອີກ ເຫັນຄິວບໍ່ ເຫັນຄິວ ເຫັນ ມັນມີຊື່ຂອງເພິ່ນຢູ່. ລືມແລ້ວພີ່ນ້ອງເອີຍ. ປ້າລຸງເພິ່ນຄອມເມັນມາບອກຢູ່ ພີ່ນ້ອງ ຄອມເມັນມາບອກຢູ່. ມັນຊິມີເຫັນປະເພດຕີນສັ້ນ ແລ້ວກໍຕີນຍາວ. ຕີນຍາວນັ້ນຊິເອີ້ນວ່າເຫັນອົ້ມ. ເນາະ. ອັນນີ້ເຫັນອີ່ຫຍັງນະ? ເອົາ ຄອມເມັນມາບອກແດ່ພີ່ນ້ອງເອີຍ ຄອມເມັນມາບອກແດ່ ເຫັນຕີນສັ້ນນີ້ເຫັນຫຍັງເພິ່ນເອີ້ນເນາະ. ກະບ່າວຈັນລືມຊື່ ມື້ກ່ອນນີ້ເພິ່ນບອກຢູ່ເນາະ. ມີແຕ່ບັດນີ້ກະເຮົາປ່ອຍເພິ່ນແລ້ວກະໄປ ບາດນີ້ພີ່ນ້ອງເອີຍ ໄປຫາເຮືອນນ້ອງເຈືອງເບິ່ງກ່ອນພີ່ນ້ອງ. ກຳລັງວ່າຊິເຂົ້າໄປເບິ່ງຄວາມງາມຂອງເຮືອນລາວເນາະ ແລ້ວມາພົບມາພໍ້ກ່ອນ ແລ້ວກະປ່ອຍໄຖ່ຊີວິດໜຶ່ງຊີວິດພີ່ນ້ອງເອີຍ. ເອົາເນາະ ກະສຳລັບບຸນກຸສົນເນາະ ທີ່ໄດ້ທຳໄປໃນມື້ນີ້ພີ່ນ້ອງເອີຍ ທາງບ່າວຈັນເນາະ ຂໍອຸທິດບຸນກຸສົນນີ້ໃຫ້ທາງຕູ້ພໍ່ເດີເນາະ ພໍ່ບຸນມາ ຫຼືວ່າພໍ່ແຂກຂອງບ່າວຈັນເອງພີ່ນ້ອງເອີຍ. ມື້ຄືນນີ້ເນາະ ຫວຍລາວກໍອອກອີກແລ້ວພີ່ນ້ອງເອີຍ ອອກອາຍຸລາວເຕັມໆເລີຍໂຕນີ້ເນາະ. ກໍຖືວ່າໃຫ້ໂຊກອີກພີ່ນ້ອງເອີຍເນາະ 52 052 ມື້ຄືນນີ້ພີ່ນ້ອງເອີຍ ອອກ 52 ປີເນາະ ອາຍຸຂອງຕູ້ພໍ່. ມີຫຼາຍຄົນຢູ່ເພິ່ນບອກວ່າ ເອື້ອຍທີ່ເພິ່ນເຄີຍຂາຍເລກນະພີ່ນ້ອງເອີຍ ເພິ່ນວ່າຄຳວ່າເລກນີ້ອອກອາຍຸຜູ້ທີ່ເສຍຊີວິດເນາະ ຜູ້ທີ່ລ່ວງລັບໄປນີ້ ຖືວ່າອາຍຸເພິ່ນຖືມາແຕ່ສ່ຳນັ້ນອີ່ຫຼີວ່າຊັ້ນ. ບໍ່ຕ້ອງຄິດນ້ອຍອົກນ້ອຍໃຈເດີວ່າຊັ້ນພີ່ນ້ອງເອີຍເນາະ. ເປັນອາຍຸ ຖ້າເພິ່ນເສຍແລະອອກອາຍຸລາວນີ້ ຄືລາວເບິດອາຍຸໄຂເນາະ. ເພິ່ນຖືມາສ່ຳນັ້ນວ່າຊັ້ນພີ່ນ້ອງເອີຍ. ກະຊິແມ່ນຢູ່ ທາງພວກເຮົາກະໄດ້ທຳອົກທຳໃຈມາພັກໜຶ່ງເນາະ ຕອນທີ່ເພິ່ນ ເຮົາຮູ້ສຶກວ່າເພິ່ນປ່ວຍຫັ້ນແຫຼະພີ່ນ້ອງເອີຍ. ແລະພວກເຮົາກະ ທັງບ່າວບຸນບໍ່ ກັບແມ່ຕຸ້ຍເນາະ ໄປເບິ່ງໝໍຫັ້ນນະ. ແມ່ນ. ໄປເບິ່ງອີ່ຫຍັງເພິ່ນ ໝໍດູເນາະ ໝໍດູ ໄປເບິ່ງໄພ້. ແລ້ວເພິ່ນກໍໄດ້ທັກຕູ້ພໍ່ນີ້ວ່າ ຢູ່ໃນປີທີ່ຫົວຂາດ ປີຄໍຂາດ ປີຄໍຂາດ. ກໍແບບວ່າ ຄຳວ່າປົວຖືກວິທີກໍຊິເອົາລາວຢູ່ເນາະ ຄຳເຮັດບໍ່ຖືກກໍເພິ່ນກໍໄປວ່າຊັ້ນພີ່ນ້ອງເອີຍ. ແມ່ນອີ່ຫຼີເນາະ ເປັນປີຂອງລາວ. ຖ້າລາວບໍ່ຖືກຄຸກຖືກຄາງນີ້ກໍອາດຊິມີເປັນໄປແນວອື່ນ ເພິ່ນເວົ້າຫັ້ນນະ ເນາະ. ເພິ່ນທັກມານະພີ່ນ້ອງເອີຍ ກໍເລີຍວ່າ ໂອ້ຍ ເຈັບປູກລູກກໍຢື້ເຕັມທີ່ແລ້ວ ກໍບໍ່ຢູ່ຊ້ຳພີ່ນ້ອງເອີຍເນາະ. ກໍອັນນີ້ກໍ ຖືວ່າຖືມາສ່ຳນັ້ນເນາະ ຖືມາສ່ຳນັ້ນແລ້ວກັນ. ແລ້ວກໍໃຫ້ບຸນກຸສົນທີ່ລູກປົດປ່ອຍສັດສາວາສິ່ງໃຫ້ເປັນອິດສະຫຼະພາບໃນມື້ນີ້ເນາະ ກະຂໍໃຫ້ທາງຕູ້ພໍ່ເດີ ຢູ່ພົກນັ້ນກະຈົ່ງຢ່າຖືຄວາມໂທດເນາະ ຈົ່ງຢ່າຖືວ່າຢູ່ຄຸກຢູ່ຄາງ ຂໍໃຫ້ຫຼຸດ ຂໍໃຫ້ພົ້ນ ຂໍໃຫ້ຂຶ້ນຊັ້ນຟ້າຊັ້ນສະຫວັນພຸ້ນແຫຼະພີ່ນ້ອງເອີຍເນາະ. ຂໍໃຫ້ຢ່າມີຜູ້ໃດມັດ ຜູ້ນີ້ຜູ້ໃດກັກຂັງເຈົ້າເດີເນາະ. ເອົາ ສາທຸເນາະ. ໄປ ສຳມື້ນີ້ກະດີໃຈພີ່ນ້ອງເອີຍ ທາງບ່າວຈັນກະຊິຂໍອຸທິດສ່ວນບຸນ ຂໍອຸທິດຕົນນີ້ແຫຼະເນາະ ຊິຂໍທຳບຸນແບບນີ້ຕະຫຼອດໄປ ຕາບໃດທີ່ວ່າຍັງມີເຫື່ອແຮງ ຍັງມີກຳລັງຊັບເນາະ ຍັງມີລົມຫາຍໃຈນະພີ່ນ້ອງເອີຍ ກະຊິພະຍາຍາມເຮັດບຸນແບບນີ້ຕະຫຼອດໄປເນາະ ຊິອຸທິດໃຫ້ທາງຕູ້ພໍ່ຕະຫຼອດໄປເດີພໍ່ເດີ ຢູ່ໃນໃຈລູກສະເໝີເນາະ. ພໍ່ຊິໄປແຕ່ກາຍ ໄປແຕ່ໂຕ ແຕ່ພໍ່ຈະຢູ່ໃນດວງໃຈຂອງລູກໆຕະຫຼອດໄປເນາະ. ເອົາ ມື້ນີ້ໄປກ່ອນພີ່ນ້ອງ ສະບາຍດີ ສະຫວັດດີ.